ສະບາຍດີທຸກຄົນ, ມື້ນີ້ເຮົາຈະພາທຸກຄົນມາເຮັດຜັດກະເພົາເຄື່ອງໃນໄກ່. ມື້ນີ້ເຮົາຈະໃຊ້ເປັນໄຕໄກ່ ຈະໃຊ້ເປັນໄຕໄກ່ແຊ່ແຂງ. ກ່ອນອື່ນໝົດກໍໃຫ້ນຳໄຕໄກ່ທີ່ເຮົາໄດ້ມາລ້າງທຳຄວາມສະອາດ, ລ້າງດ້ວຍແປ້ງມັນ ຫຼືວ່າແປ້ງເຂົ້າໂພດກໍໄດ້ ເພື່ອດຶງເມືອກ ແລະ ກິ່ນຄາວອອກຈາກເຄື່ອງໃນໄກ່ຂອງເຮົາ ແລ້ວແຊ່ແປ້ງໄວ້ປະມານ 5 ຫາ 10 ນາທີ ແລ້ວຄ່ອຍລ້າງອອກດ້ວຍນ້ຳສະອາດ, ລ້າງຈົນນ້ຳໃສເລີຍເດີທຸກຄົນ. ເມື່ອເຮົາລ້າງໄຕໄກ່ຂອງເຮົາສະອາດດີແລ້ວ ກໍໃຫ້ນຳມາຊອຍເປັນຕອນພໍດີຄຳເດີທຸກຄົນ, ຕາມມັກເລີຍ, ມັກຕອນນ້ອຍຕອນໃຫຍ່ກໍໄດ້ຕາມໃຈເລີຍ. ເມື່ອເຮົາຊອຍໄຕໄກ່ຂອງເຮົາຮຽບຮ້ອຍແລ້ວ ກໍໃຫ້ນຳມາລວກໃສ່ນ້ຳຮ້ອນປະມານ 1 ເຖິງ 2 ນາທີກໍພໍເດີທຸກຄົນ. ການທີ່ເຮົານຳເອົາເຄື່ອງໃນມາລວກກ່ອນ ກໍເພາະວ່າ ໜຶ່ງ ໃຫ້ລົດກິ່ນຄາວ, ສອງ ກໍຄືໄລ່ນ້ຳອອກຈາກຕົວເຄື່ອງໃນ, ເວລາຜັດນ້ຳຈະບໍ່ຫຼາຍຈົນເກີນໄປ. ຂັ້ນຕອນການປຸງກໍຄື ຕັ້ງນ້ຳມັນໃຫ້ຮ້ອນແລ້ວຕາມດ້ວຍພິກ ຜັກທຽມ, ຈຽວໃຫ້ຫອມແລ້ວຕາມດ້ວຍເຄື່ອງໃນທີ່ເຮົາຕຽມໄວ້. ເຄື່ອງປຸງກໍຈະມີເກືອ, ແປ້ງນົວ, ນ້ຳຕານ, ຜົງປຸງລົດ ແລະ ຊອດຫອຍ. ສູດດັ້ງເດີມແລ້ວ ໝາກເຜັດ ແລະ ຜັກທຽມຕ້ອງຕຳເອົາເດີທຸກຄົນ, ແຕ່ວ່າເຮົາຢາກໃຫ້ສວຍງາມ ເຮົາເລີຍຊອຍເອົາ. ຜັດຕໍ່ໄປຈົນນ້ຳແຫ້ງແລ້ວຕາມດ້ວຍໃບກະເພົາ ເປັນການປິດທ້າຍ. ຜັດກະເພົາທີ່ຖືກຕ້ອງຕ້ອງມີພິກ, ຜັກທຽມ, ເນື້ອສັດ ແລະ ໃບກະເພົາ ແລະ ຜັດໃຫ້ແຫ້ງເດີທຸກຄົນ. ແຕ່ສ່ວນຫຼາຍຮ້ານອາຫານຕາມສັ່ງເພິ່ນຈະເພີ່ມປະລິມານດ້ວຍການເຕີມຜັກບົ່ວຫົວໃຫຍ່, ຖົ່ວຝັກຍາວ, ແຄຣອດ ຫຼືວ່າເຂົ້າໂພດ ແລະ ຜັດນ້ຳຫຼາຍ, ເຊິ່ງວ່າໜ້າຕາໂຕນັ້ນຈະອອກໄປທາງແກງຫຼາຍກວ່າຜັດ. ແລະ ນີ້ກໍຄືໜ້າຕາຜັດກະເພົາເຄື່ອງໃນໄກ່ຂອງເຮົາທຸກຄົນ. ມາເດີ ກິນນຳກັນ ແຊບໆ.